ທຸກຄົນເອີຍ ເຂົາເຈົ້າເຮັດແບບນີ້ເລີຍ. ຄັ້ງແລກທີ່ເຄີຍເຫັນປະເພນີຢູ່ເຂດນີ້ແບບນີ້ນະ ເຂົາເຈົ້າ. ອັນນີ້ກະສຳຄັນຄືກັນເດ້ນະ ມັນຈະຂາດບໍ່ໄດ້ເລີຍ. ອັນນີ້ຄືງົວທີ່ເຂົາເຈົ້າຢາກຕ້ອນຮັບແຂກພາຍໃນມື້ອື່ນນັ້ນແຫຼະ. ປ້າ ຝົນຕົກກະລະ ກຳລັງເລັ່ງລົດໄຖອີ່ຫຍັງນະທຸກຄົນເອີຍ. ປໍໂຕ ຢູ່ເນັກໂຊ ລຳໂພງກາງເນັກໂຊເລີຍ. ເຄື່ອງເຈົ້າສາວໄດ໋ນີ້ ຕ້ອງໄດ້ມາຂຶ້ນລົດແບບນີ້ເລີຍ. ຜູ້ຍ່າງກ່ອນນີ້ແມ່ນພໍ່ລ່າມເລີຍ ເຈົ້າສາວເລີຍ. ຄົນທັງໝູ່ບ້ານກຳລັງຊິຂຶ້ນຂີ່ລົດຄັນດຽວຄັນນີ້ແຫຼະ. ນີ້ ເຊົ້າຝົນກໍຕົກຕອນເຊົ້ານີ້ທຸກຄົນເອີຍ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າເດ້. ຕອນນີ້ກະໄດ້ເດີນທາງອອກມາແຕ່ເຊົ້າເລີຍນະ ເດີນທາງມາຮອດໝູ່ບ້ານນີ້ກະຖືວ່າຝົນກະຕົກພໍດີເລີຍ. ນີ້ທຸກຄົນສັງເກດນະ ບັນຍາກາດຝົນຕົກ. ຕອນນີ້ກຳລັງເດີນທາງເຂົ້າສູ່ໝູ່ບ້ານທີ່ກຳລັງຊິມີງານແຕ່ງງານດອງອີ່ຫຍັງ ກະຄືເຮືອນຫຼັງນີ້ເລີຍນີ້. ປ້າ ເຄື່ອງສຽງກະຍັງບໍ່ໄດ້ຍິນຢູ່ທຸກຄົນເອີຍ. ຕອນນີ້ກະກຳລັງຊິເຂົ້າເບິ່ງເຄື່ອງສຽງກ່ອນທຸກຄົນນະ ວ່າເຂົາເຈົ້າຈະຕໍ່ແບບໃດທຸກຄົນເອີຍ. ອັນນີ້ຄືເຮືອນທາງຝ່າຍເຈົ້າບ່າວເດ້ນະ. ເອົາ ກຳລັງຍ່າງເຂົ້າໄປ. ກະເລີ່ມແລ້ວເດ້ ເຂົາເຈົ້າກະເລີ່ມປະກອບເລີ່ມຫຍັງແລ້ວນະ. ຄົນກະຍັງບໍ່ທັນຫຼາຍເດ້. ໂອ້ ນີ້ ຕອນນີ້ກະຖ້າຟັງມັນດັງຢູ່ນະ ມັນໜ້າຈະມ່ວນຢູ່ເດ້. ສ່ວນຝັ່ງທາງນີ້ແມ່ນບ່ອນເຂົາເຈົ້າແຕ່ງຢູ່ຄົວກິນ ຫຼືວ່າຄົວອາຫານອີ່ຫຍັງເລີຍ. ນີ້ ທາງນີ້ມັນໜ້າຈະແມ່ນແມ່ຄົວ ມີແຕ່ພວກເອື້ອຍໆເລີຍເດ້ທຸກຄົນເອີຍນະ. ເຂົາເຈົ້າກຳລັງຕົ້ມອາຫານຕົ້ມຫຍັງນີ້ແຫຼະ. ໂອ້ ນີ້ ກຳລັງລອງ ກຳລັງເປີດເລີຍຕອນນີ້ນະ. ນີ້ທຸກຄົນເອີຍ ເນັກໂຊ ລຳໂພງກາງເນັກໂຊເລີຍ. ຕອນນີ້ເຂົາເຈົ້າກະຍັງບໍ່ທັນໄດ້ມາຫຼາຍທຸກຄົນ ແລະ ອີກຢ່າງອາຫານກະຍັງບໍ່ທັນໄດ້ກິນໄດ້ຫຍັງເລີຍເດ້. ຕອນນີ້ກະພາກັນນັ່ງຖ້າແບບນີ້ແຫຼະ. ສ່ວນທາງເຄື່ອງສຽງກຳລັງດັງຢູ່ ທາງພຸ້ນນະ ເຂົາເຈົ້າກຳລັງເສີບອາຫານອີ່ຫຍັງເລີຍ. ຄົນກະກຳລັງຊົນລະວົນຊິເຂົ້າກິນເຂົ້າອີ່ຫຍັງປະມານນີ້ແຫຼະທຸກຄົນເອີຍ. ກຳລັງຫຼັ່ງໄຫຼກັນເຂົ້າມາເລີຍທາງພຸ້ນນະ. ທຸກຄົນເອີຍ ທາງພຸ້ນກະກຳລັງຊົນລະວົນກັນກິນເຫຼົ້າເມົາສຸລາອີ່ຫຍັງໃນຍາມຕອນເຊົ້າ. ນີ້ແຫຼະ ເຮືອນຫຼັງນີ້ແຫຼະທີ່ກຳລັງຊິມີງານແຕ່ງ ຫຼືວ່າງານແຕ່ງທາງເຮືອນທາງຝ່າຍເຈົ້າບ່າວທຸກຄົນເອີຍ. ເອົາ ຕອນນີ້ຝົນກຳລັງຕົກມື້ນີ້ ກຳລັງຕົກຢູ່. ຜູ້ທາງພຸ້ນນະກຳລັງໄປເອົານ້ຳ. ທາງພຸ້ນນະສຽງເພງກຳລັງດັງຢູ່ທຸກຄົນເອີຍ. ນີ້ກຳລັງໄປເອົານ້ຳກິນນ້ຳໃຊ້ນີ້ແຫຼະ ເຂົາເຈົ້າຕ້ອງໄດ້ໄປອັນນັ້ນເອົາ. ປ້າ ຝົນຕົກກະລະພະຍາຍາມຊິໄປເອົານ້ຳເລີຍ. ກຳລັງເລັ່ງລົດໄຖອີ່ຫຍັງນະທຸກຄົນເອີຍ. ມັນຈັ່ງແມ່ນຝົນແທ້ນໍ ຝົນເອີຍ ຄືມາຕົກແທ້. ເອົາ ເຂົາເຈົ້າພາກັນພຸ້ນແຫຼະ ໜ້າຈະຈອດໄວ້ບ່ອນຈຸດທີ່ເຂົາເຈົ້າຕົ້ມໝໍ້ອີ່ຫຍັງ ຫຼືວ່າແຕ່ງຢູ່ຄົວກິນຢູ່ຈຸດນັ້ນ ເຂົາເຈົ້າຈະຈອດໄວ້ຢູ່ຈຸດນັ້ນນະ ສຳລັບລົດໄຖທີ່ຖືນ້ຳ. ຝົນກະກຳລັງຕົກຢູ່ ຕອນນີ້ເຂົາເຈົ້າໜ້າຈະປິດສຽງເພງສຽງຫຍັງແລ້ວທຸກຄົນເອີຍ. ນີ້ນ້ຳເຕັມເລີຍ ແລ້ວກະສຽງເພງກະກຳລັງມາອີກຄັ້ງທຸກຄົນ. ຝົນຕົກມັນຈະປຽກຊຸ່ມເບິດແຖວນີ້. ນີ້ແຖວນີ້ນ້ອງໆເພິ່ນກະກຳລັງລ້າງຖ້ວຍລ້າງບ່ວງລ້າງຈານອີ່ຫຍັງເລີຍທຸກຄົນເອີຍ. ບໍ່ ເພງກະຕາມໃຈແມ່ເພິ່ນ ປຽກເບິດແທ້ນີ້. ບໍ່ ໂຢເຍະນີ້ຫໍ ບໍ່ໂຕ. ໂອ້ ອັນນີ້ຄືສາວໆເຂົາເຈົ້າກະກຳລັງລ້າງຖ້ວຍລ້າງບ່ວງ ລ້າງຈານອີ່ຫຍັງເດ້ ຢູ່ຈຸດນີ້ທຸກຄົນເອີຍ. ໂຕ ແຍ່ດຽວກັນເດ້ແມ່ນ. ປໍໂຕ ໂຢເມຍກະຈຸກເດ້ ບ່ອນໂຢ. ໂອ້ ຝົນຕົກທຸກຄົນເອີຍ ມັນໜ້າຈະປຽກເບິດ. ນີ້ນ້ອງເພິ່ນວ່າຖ້ວຍຫຼາຍ ເພິ່ນວ່າ ມັນກະຈະລ້າງແບບນີ້ເລີຍ. ນີ້ ເອົາ ທຸກຄົນເອີຍ ຕອນນີ້ບ່າວເຄໄດ້ຍ່າງອອກຈາກຈຸດທີ່ມີສຽງເພງເລີຍກະວ່າໄດ້. ຍັງບໍ່ທັນໄດ້ລ້າງໜ້າ ຫາກະລ້າງໜ້າມື້ກີ້ນະ. ນີ້ ອັນນີ້ຄືເຮືອນທາງຝ່າຍເຈົ້າບ່າວເລີຍນະ. ຕອນນີ້ກຳລັງຊິມຸ່ງໜ້າໄປສູ່ໝູ່ບ້ານເຈົ້າສາວອີກເດ້ນະ. ກະຫ່າງກັນແຕ່ນີ້ກະຫຼາຍກິໂລຢູ່ທຸກຄົນເອີຍ ໜ້າຈະປະມານ 10 ປາຍກິໂລແຫຼະນະ ກຳລັງຊິຍ່າງໄປຂີ່ລົດມໍເຕີໄຊນະ ຢືມລົດມໍເຕີໄຊອ້າຍມາທຸກຄົນເອີຍ. ນີ້ແຫຼະ ຂໍຢ້ຳເລີຍນະວ່າໝູ່ບ້ານເຈົ້າສາວນະ ຫ່າງແຕ່ໝູ່ບ້ານເຈົ້າບ່າວກັນໜ້າຈະ 10 ກວ່າກິໂລເລີຍ. ຕອນນີ້ກຳລັງຊິຂ້າມເຮືອ ຂີ່ເຮືອຂີ່ຫຍັງແລ້ວ ເພື່ອຊິຮອດໝູ່ບ້ານເຈົ້າສາວທຸກຄົນ. ຜູ້ໃດເປົ່າເມື່ອກີ້? ໂອເຄ ໂອເຄ ຖາມອ້າຍເພິ່ນ. ເອົາ ທຸກຄົນ ເຈີກັນຢູ່ພຸ້ນແຫຼະ. ຕອນນີ້ກໍໜ້າຈະຂຶ້ນເຮືອບັກ ຫຼືວ່າເຮືອໃຫຍ່ແລ້ວທຸກຄົນ ກຳລັງຊິຂ້າມໄປທ່ຽວຊົມທາງໝູ່ບ້ານເຈົ້າສາວອີກທຸກຄົນເອີຍ. ນີ້ຈະຂ້າມໄປຝັ່ງພຸ້ນ ໜ້າຈະຂີ່ມໍເຕີໄຊໄປພຸ້ນເລີຍ. ເຮືອກໍເຮືອໃຫຍ່ ເຮົາຈະຂີ່ສະບາຍ ສາມາດເຕັ້ນອີ່ຫຍັງໄດ້ເລີຍ. ປໍ ນີ້ເຮືອມີແຕ່ລຳໃຫຍ່ໆເລີຍເດ້. ທາງພຸ້ນນະກຳລັງມີສຽງເພງຢູ່ເດ້ນະ ທາງໝູ່ບ້ານນະກຳລັງມີສຽງເພງຢູ່ ເຂົາເຈົ້າກໍໜ້າຈະຕ້ອນຮັບແຂກທີ່ມາຮ່ວມງານນັ້ນແຫຼະ. ຜ່ານໄປແລ້ວນະທຸກຄົນເອີຍ ຕອນນີ້ກຳລັງຂີ່ມໍເຕີໄຊເລີຍ. ຝົນຕົກ ທາງກໍມັນຈະປຽກເບິດແບບນີ້ແຫຼະ. ປໍ ການຂັບເຄື່ອນລົດກໍຕ້ອງໄດ້ຄ່ອຍຂັບຄ່ອຍໄປເດ້. ນີ້ ຕອນນີ້ເຂົາເຈົ້າກຳລັງກະກຽມເລີກງານແລ້ວນະທຸກຄົນ ເປັນທີມງານອ້າຍໃຫຍ່ເພິ່ນ ທອງມິວສິກ ກຳລັງເລີກ ກຳລັງຊິຍ້າຍໄປພຸ້ນອີກ. ຕອນນີ້ທາງເທິງເຮືອນນະ ເຂົາເຈົ້າກຳລັງຜູກແຂນອີ່ຫຍັງເລີຍຢູ່ຈຸດນີ້ນະ ເຂົາເຈົ້າກຳລັງຊິໄປສົ່ງນາງເລີຍກໍວ່າໄດ້. ນີ້ ມັນໜ້າຈະເບິ່ງພວກຕົ້ນກອກຕົ້ນກ້ວຍກໍໜ້າຈະ ມັນຈະຫັກຈະລົ້ມໝົດແລ້ວທຸກຄົນນະ. ເດັກນ້ອຍກໍພາກັນຫຼິ້ນຢູ່ຈຸດນີ້ເລີຍນະ. ແລ້ວຕອນນີ້ບາງທີເຂົາເຈົ້າກໍຊິໄປສົ່ງນາງສົ່ງຫຍັງນີ້ແຫຼະ ຄົນກໍໜ້າຈະຊົນລະວົນ ພາກັນໄປສົ່ງນາງແບບນີ້ເລີຍ ຢູ່ເຂດນີ້ທຸກຄົນເອີຍ. ນີ້ແຫຼະ ຄົນກໍອາດຈະບໍ່ຫຼາຍທຸກຄົນເອີຍນະ. ຜ່ານໄປ 1 ນາທີ ຕອນນີ້ເຂົາເຈົ້າກຳລັງເອົາລົງເຄື່ອງຂອງ ບໍ່ວ່າຊິເປັນຖານະເຄື່ອງເຈົ້າສາວໄດ໋ນີ້ ກຳລັງຊິ ເຂົາເຈົ້າຖືໄປເມືອເຮືອນເຈົ້າບ່າວທຸກຄົນເອີຍ. ເອົາ ໂອ້ ນີ້ຄືເຄື່ອງຂອງຕ້ອງໄດ້ມາຂຶ້ນລົດແບບນີ້ເລີຍ. ສ່ວນທາງຫຼັງລະຄົນເຂົາເຈົ້າກຳລັງຊິກະກຽມໄປສົ່ງນາງ ມັນໜ້າຈະແມ່ນຫຼາຍຄົນຢູ່ທາງພຸ້ນທຸກຄົນເອີຍ. ອັນນີ້ມັນຈະເປັນສາດ ພວກສາດພວກຫຍັງ ເຂົາເຈົ້າຊິເອົາໄປໃຫ້ເຈົ້າບ່າວເຈົ້າສາວນັ້ນແຫຼະທຸກຄົນ ເອົາເມືອເຮືອນເຈົ້າບ່າວເລີຍ. ເອົາໄປ ໂອ້ ຜູ້ບ່າວຫຼໍ່ໆເລີຍທຸກຄົນເອີຍ. ຄົນເດັກນ້ອຍກໍໜ້າຈະຫຼາຍ ເຂົາເຈົ້າຖ້າໄປສົ່ງນາງນີ້ແຫຼະ. ໂອ້ ຜູ້ໃຫຍ່ຜູ້ນ້ອຍໜ້າຈະເຕັມຕາລາງເຮືອນເລີຍ. ເອົາ ທຸກຄົນເອີຍ ກຳລັງຢູ່ຂັ້ນຕອນການຊິລົງຈາກເຮືອນເລີຍຕອນນີ້. ຜູ້ ມາ ເຮົາໜ້າຈະເຫັນເຈົ້າສາວແລ້ວນະ. ຜູ້ ເຈົ້າສາວທຸກຄົນເອີຍ ພາກັນຖືຕົ້ນກ້ວຍຕົ້ນອ້ອຍອີ່ຫຍັງ ບໍ່ວ່າຊິເປັນໝອນສະນະ. ນີ້ແຫຼະ ຢູ່ເຂດນີ້ເຂົາເຈົ້າຈະເຮັດແບບນີ້ ການແຕ່ງງານອີ່ຫຍັງທຸກຄົນເອີຍ. ຕອນນີ້ກໍຕອນເຊົ້າ ຜູ້ຄົນກຳລັງຫຼາຍເລີຍ. ເຂົາເຈົ້າກໍຖ້າໄປສົ່ງນາງແບບນີ້ລະ ມັນໜ້າຈະຫຼາຍອັນຢູ່ໄດ໋ສະນະທຸກຄົນເອີຍ. ນີ້ມັນໜ້າຈະສອງສາມອັນພຸ້ນ ສອງສາມເຄືອເລີຍກໍວ່າໄດ້. ຜູ້ຍ່າງກ່ອນນີ້ແມ່ນພໍ່ລ່າມເລີຍ. ນີ້ ພໍ່ລ່າມໜ້າຈະຍ່າງລົງກ່ອນ ສ່ວນຫຼັງຈາກນັ້ນກໍຈະແມ່ນເຈົ້າບ່າວທຸກຄົນເອີຍ. ນີ້ ພາກັນຍ່າງລົງແບບນີ້ເລີຍ. ທາງຫຼັງເຈົ້າບ່າວແມ່ນເຈົ້າສາວເລີຍ. ອ້າວ ໂອ້ ແລ້ວເຂົາເຈົ້າຕ້ອງຖືຕົ້ນກ້ວຍເດ້. ໂອ້ ຊຸດເຈົ້າບ່າວງາມແຮງທຸກຄົນເອີຍ. ທາງຫຼັງຄືເຈົ້າສາວເລີຍ. ພາກັນຖືຖົງຖືຫຍັງແບບນີ້ເລີຍ. ໂອ້ໂຕ ຫາກະເຫັນເຈົ້າບ່າວຫຼໍ່ແບບນີ້ເລີຍ ທຸກຄົນເອີຍ. ນີ້ກຳລັງຖືຕົ້ນກ້ວຍຕົ້ນຫຍັງເດ້. ຂັບລົດເລີຍເດ້. ໂອ້ ທັງຂັບລົດຂັບຫຍັງພ້ອມເຈົ້າບ່າວທຸກຄົນເອີຍ. ທາງນີ້ແມ່ນເຈົ້າສາວກຳລັງຊິຂຶ້ນທາງພຸ້ນນະ. ທາງພຸ້ນຄົນກໍຖ້າເບິ່ງເຕັມຢູ່ນະ. ຄົນທາງໝູ່ບ້ານກຳລັງຊິຂຶ້ນຂີ່ລົດຄັນດຽວຄັນນີ້ແຫຼະ. ນີ້ກຳລັງຊິຂຶ້ນລົດຄັນນີ້ເລີຍ. ໂອ້ ເຈົ້າສາວກັບເຈົ້າບ່າວພາກັນນັ່ງໄກກັນແບບນັ້ນເລີຍເດ້ທຸກຄົນເອີຍ. ນີ້ຄົນກະເຕັມ ພາກັນຍ່າງໄປ ອາດຈະຂຶ້ນລົດຄັນດຽວຄັນນີ້ແຫຼະ. ຢູ່ເຂດນີ້ເຂົາເຈົ້າກະພາກັນຈະຂຶ້ນແບບນີ້ເດ້. ນີ້ ໂອ້ ຂຶ້ນແບບນັ້ນເລີຍ ທັງໝູ່ບ້ານເລີຍເດ້. ເຂົາເຈົ້າໄປຫຼາຍຄົນຢູ່ທຸກຄົນເອີຍ. ນີ້ ລົດກະມັນໜ້າຈະແມ່ນຄັນດຽວຄັນນີ້ແຫຼະ ເຂົາເຈົ້າຂີ່ ມີແຕ່ຜູ້ສາວ ຜູ້ສາວທັງນັ້ນເລີຍ. ເຮົາຈະບໍ່ຄ່ອຍເຫັນຜູ້ສາວເລີຍ. ທາງຫຼັງກະຍັງຫຼາຍຢູ່ ເຂົາເຈົ້າຖ້າໄປເດ້. ນີ້ ບໍ່ວ່າເດັກນ້ອຍຜູ້ໃຫຍ່ທຸກຄົນເລີຍ. ນີ້ແຫຼະທຸກຄົນເອີຍ ຢູ່ເຂດນີ້ເຂົາເຈົ້າໄປກັນແບບນີ້ ຕ້ອງໄດ້ພາກັນຂຶ້ນລົດແບບນີ້ເລີຍ. ນີ້ ໂອ້ ທາງນີ້ກໍກຳລັງຊິໄປກັນຢູ່ນະ ແຕ່ວ່າເຂົາເຈົ້າກຳລັງສີດທາກ່ອນຈຶ່ງໄປ. ໂອ້ ເອົາໄປຊ່ວຍຕິບໍ່? ເປາະໄປຊ່ວຍຕິ ຕາເວີນ ຕາເວີນ. ນະ ເຂົາເຈົ້າໜ້າຈະຂຶ້ນກັນແລ້ວເດ້ນະ. ທຸກຄົນ ເຂົາເຈົ້າຍັງຊິຫຼົບອີກ ຍັງຖ້ຽວໜຶ່ງ ເຂົາເຈົ້າວ່ານະ. ໂອ້ ເຕັມເລີຍ. ໜ້າຈະໄປແລ້ວ ຫຼາຍຄົນ ເກືອບຮອດ 50 ຄົນເລີຍ ລົດຄັນໜຶ່ງ. ຕອນນີ້ກໍພາກັນອອກທາງແບບນີ້ເລີຍ. ງານນີ້ເຈົ້າບ່າວຂັບລົດເອງເລີຍເດ້ນະ ຕາມເບິ່ງນະທຸກຄົນເອີຍ ມັນໜ້າຈະຂັບເອງເລີຍ. ຮະ ສ່ວນທາງນີ້ກໍກຳລັງຖ້າໄປຄືກັນ ແຕ່ເຂົາເຈົ້າຍັງຊິຫຼົບເອົາເປັນຖ້ຽວໜຶ່ງເດ້ນະ. ເອົາ ທຸກຄົນເອີຍ ຕອນນີ້ເຂົາເຈົ້າກໍໜ້າຈະໄປສົ່ງນາງແລ້ວນະ. ຕອນນີ້ກຳລັງຊິມຸ່ງໜ້າເຂົ້າສູ່ໝູ່ບ້ານອີກ ເຈົ້າສາວໝູ່ບ້ານໜຶ່ງນະ. ຍັງບໍ່ທັນໄດ້ຮອດໝູ່ບ້ານນັ້ນທຸກຄົນເອີຍ. ຕອນນີ້ກຳລັງຊິໄປພຸ້ນແຫຼະນະ ໄດ້ພໍ້ສາລີບ້ານນາຢູ່ພຸ້ນແຫຼະ. ເອົາ ທຸກຄົນເອີຍ ຜ່ານໄປອີກ 2 ນາທີ ຕອນນີ້ບ່າວເຄກໍຈະມາຮອດໝູ່ບ້ານທີ່ ຄືວ່າທາງນີ້ຄືໝູ່ບ້ານທາງຝ່າຍເຈົ້າສາວນະ. ຕອນເປີດຄລິບ ເປີດວິດີໂອທຳອິດກໍຄືໝູ່ບ້ານເຈົ້າບ່າວທຸກຄົນເອີຍ. ຕອນນີ້ບ່າວເຄໄດ້ເດີນທາງມາໝູ່ບ້ານນີ້ແລ້ວ. ຕອນນີ້ເຂົາເຈົ້າກຳລັງຊົນລະວົນກິນເຂົ້າກິນນ້ຳແມ່ນຫຍັງຢູ່. ສ່ວນເຈົ້າບ່າວເຈົ້າສາວກໍໜ້າຈະບໍ່ຄ່ອຍໄດ້ເຫັນທຸກຄົນເອີຍ. ຖ້າເບິ່ງໄປຕອນເຂົາສົ່ງນາງຂ້າມເຮືອຂ້າມຫຍັງແຫຼະ ຕອນພຸ້ນແຫຼະທຸກຄົນເອີຍ. ຕອນນີ້ເຂົາເຈົ້າກຳລັງກິນເຫຼົ້າກິນຫຍັງຢູ່ຈຸດນີ້ເລີຍນະ ກຳລັງກິນເຂົ້າກິນນ້ຳໃນຍາມຕອນເຊົ້າ ກຳລັງເປີດລຳຟັງເພງອີ່ຫຍັງຕ່າງໆ ຕາມພາສາຂອງໝູ່ບ້ານ. ງານແຕ່ງຢູ່ນີ້ກໍຄົນອາດຈະບໍ່ຄ່ອຍຫຼາຍປານນີ້ແຫຼະທຸກຄົນເອີຍ. ນີ້ເຂົາເຈົ້າໄດ້ຂັບເຄື່ອນທັງລົດອີ່ຫຍັງ ລົດທີ່ຕ້ອນຮັບນາງຄືລົດຈຸດນີ້ແຫຼະ. ຜ່ານໄປເປັນ 2 ຊົ່ວໂມງ ຕອນນີ້ບ່າວເຄກໍໄດ້ກັບຈາກຈຸດນັ້ນທີ່ມີງານແຕ່ງແລ້ວທຸກຄົນເອີຍ. ມາຢູ່ອີກໝູ່ບ້ານໜຶ່ງແຫ່ງນີ້ ກະບ້ານນີ້ກະກຳລັງຊິມີງານແຕ່ງເລີຍນະ. ທາງພຸ້ນນະໜ້າຈະມີສຽງເພງຕຶມໆອີ່ຫຍັງຢູ່ທຸກຄົນເອີຍ. ລະດູນີ້ຢູ່ໃນເຂດຊົນນະບົດນີ້ກຳລັງຊິເລີ່ມມີງານຕົງງານແຕ່ງອີ່ຫຍັງເກືອບຄູ່ມື້ເລີຍນີ້. ແຕ່ວ່າຍັງບໍ່ທັນໄດ້ຮູ້ວ່າງານແຕ່ງທາງຝ່າຍເຈົ້າສາວ ຫຼື ຝ່າຍເຈົ້າບ່າວທຸກຄົນເອີຍ. ກຳລັງຊິຍ່າງເຂົ້າໄປພຸ້ນແຫຼະ ເພາະວ່າທາງພຸ້ນກະກຳລັງຊົນລະວົນກັນຢູ່ນະ ເປີດເພງເປີດຫຍັງຢູ່ຊ່ວງນີ້. ມັນໜ້າຈະແມ່ນເຂົາເຈົ້າໄດ້ເປີດເພງໄດ໋ທຸກຄົນເອີຍ. ນີ້ ໂອ້ ໂອ້ ນີ້ໆ ທຸກຄົນເອີຍ ໃນວິດີໂອກ່ອນບ່າວເຄກະເຄີຍບອກນະ ຈຸດນີ້ແຫຼະທີ່ກຳລັງຊິມີງານແຕ່ງອີ່ຫຍັງເລີຍນະ. ເຂົາເຈົ້າກຳລັງຟ້ອນກຳລັງຫຍັງເລີຍຊ່ວງນີ້. ທາງນີ້ກຳລັງຖືຫ້າງເຕັນຢູ່ ເຂົາເຈົ້າຊິປະກອບເຕັນປະກອບຫຍັງໃນຊ່ວງນີ້ທຸກຄົນເອີຍ. ນີ້ ເພາະວ່າພາຍໃນມື້ອື່ນເຮືອນຫຼັງນີ້ກໍກຳລັງຊິເລີ່ມມີງານແຕ່ງງານຫຍັງແລ້ວເດ້ທຸກຄົນເອີຍ. ອໍ ນີ້ເຂົາເຈົ້າກຳລັງຊິຕັ້ງເຕັນ ຫຼື ປະກອບເຕັນຢູ່ຈຸດນີ້ເລີຍ. ນີ້ຫຼາຍຄົນ ເອົາໆໆ ທຸກຄົນເອີຍ. ສ່ວນທາງພຸ້ນນະກຳລັງການຟ້ອນລຳວົງອີ່ຫຍັງຢູ່ທາງພຸ້ນນະ ຫຼືວ່າກຳລັງກິນເຫຼົ້າເມົາສຸລາ ກິນເຫຼົ້າກິນເບຍອີ່ຫຍັງແຫຼະທຸກຄົນເອີຍ. ເຂົາເຈົ້າໜ້າຈະແບກແບບນີ້ເລີຍຢູ່ເຂດນີ້ນະ ບໍ່ໄດ້ຖືລົດໄຖລົດຫຍັງ ພາກັນມາກັນຫຼາຍຄົນ ແລ້ວຕ້ອງໄດ້ແບກກັນແບບນີ້ເລີຍ. ນີ້ ນີ້ ພາກັນຕິດຕັ້ງ ພາກັນວາງປົງຢູ່ຈຸດນີ້ເລີຍ. ມັນໜ້າຈະແມ່ນຫຼາຍຄົນຢູ່ເດ້ນະ ເຂົາເຈົ້າພາກັນຕິດຕັ້ງ ພາກັນຖືອີ່ຫຍັງນັ້ນນີ້. ສ່ວນທາງພຸ້ນນະກຳລັງມ່ວນແລ້ວ ທາງພຸ້ນຄືງານຕ້ອນຮັບໃຜ ຫຼືວ່າງານສົ່ງເຈົ້າສາວເດ້ທາງພຸ້ນ. ທາງນີ້ກໍກຳລັງຊິເລີ່ມເລີຍ ນີ້ກຳລັງຊິເລີ່ມ ຊົນລະວົນຢູ່ທຸກຄົນເອີຍ ຊ່ວງນີ້ນະ. ທາງໃດກໍກຳລັງຊິເລີ່ມມີງານແຕ່ງອີ່ຫຍັງເລີຍ ຊ່ວງນີ້ ລະດູນີ້ ເດືອນນີ້ນະ. ທາງນີ້ເຂົາເຈົ້າກຳລັງຕົ້ມເຂົ້າຕົ້ມຢູ່ເດ້ນີ້. ໂອ້ ສອງໝໍ້ທຸກຄົນເອີຍ. ນີ້ມັນໜ້າຈະແມ່ນໝໍ້ໜຶ່ງ ທາງພຸ້ນມັນໜ້າຈະແມ່ນໝໍ້ໜຶ່ງ ລວມທັງໝົດກໍເປັນສອງໝໍ້ເລີຍ. ຕອນນີ້ເຂົາເຈົ້າກຳລັງຕົ້ມກຳລັງຫຍັງນັ້ນແຫຼະ ໄຟກໍກຳລັງລຸກພໍດີ. ເຂດນີ້ກະ ອັນນີ້ກະສຳຄັນຄືກັນເດ້ນະ ມັນຈະຂາດບໍ່ໄດ້ເລີຍສຳລັບເຂົ້າຕົ້ມທຸກຄົນເອີຍ. ກຳລັງຊົນລະວົນກັນຕິດຕັ້ງຢູ່ ສ່ວນທາງພຸ້ນກໍກຳລັງຟ້ອນ ກຳລັງເຕັ້ນ. ຂໍຢ້ຳເລີຍວິດີໂອນີ້ທຸກຄົນເລີຍນະ ກໍຊົນລະວົນກັນເຮັດຢູ່ເດ້. ເບື້ອງໜຶ່ງນະຟ້ອນລຳຟັງເພງ ເບື້ອງໜຶ່ງນະກຳລັງຊິຕິດຕັ້ງອັນນ່າ ຕິດຕັ້ງໂຕະ ຕັ້ງຕັ່ງ ຕັ້ງເຕັນອີ່ຫຍັງເລີຍ ປະມານນັ້ນແຫຼະ. ອັນນີ້ຄືງົວທີ່ເຂົາເຈົ້າຢາກຕ້ອນຮັບແຂກພາຍໃນມື້ອື່ນນັ້ນແຫຼະທຸກຄົນ. ຕອນນີ້ເຂົາເຈົ້າໄດ້ຜູກມັດໄວ້ຢູ່ຈຸດນີ້ເລີຍ. ໄທທີ່ຖືໂຕະຖືຕັ່ງອັນຫຍັງກໍຕອນນີ້ກໍພາກັນມາແບບນີ້ເລີຍ ມາແບບເພິ່ນບໍ່ເບິ່ງເລີຍ. ໂອ້ ເທ່ ເທ່ເວີຍ. ຊູເຟີລົດໄດ້ທຸກຄົນ ຕ້ອງໄດ້ແກ່ຕັ່ງແກ່ເຕັນແບບນີ້ເລີຍນະ. ນີ້ມັນຈະແມ່ນຄົບຊຸດເລີຍ ເຂົາເຈົ້າຈະວາງໄວ້ຢູ່ນີ້. ລົດໄຖກໍມັນໜ້າຈະໃຊ້ໄດ້ ມັນໜ້າຈະກໍຍັງບຶນຍັງອີ່ຫຍັງໄດ້ເດ້ນີ້. ໂອ້ໂຫ ເຂົາເຈົ້າກຳລັງຊິປ່ຽນເພງໃໝ່ອີ່ຫຍັງເລີຍທຸກຄົນເອີຍນະ. ຕອນນີ້ມັນໜ້າຈະແມ່ນຜູ້ບ່າວຜູ້ສາວ ເຂົາເຈົ້າກໍພາກັນເຕັ້ນພາກັນຟ້ອນຢູ່ຈຸດນັ້ນເລີຍເດ້ ພາກັນກິນເຫຼົ້າເມົາສຸລາ ແລະທັງໆກໍຕ້ອງມີຜູ້ສາວແຂກມານຳເລີຍ. ໂອ້ ທຸກຄົນເອີຍ ຕອນນີ້ເຂົາເຈົ້າໜ້າຈະປິດເພງແລ້ວເດ້. ພຸ້ນ ເພງມັນຢູ່ທາງພຸ້ນ ສາມລຳໂພງເລີຍ. ເອົາ ງານນີ້ກໍຕ້ອງໄດ້ຄຶກຄື້ນແບບນີ້ເລີຍ. ສ່ວນທາງນີ້ເຂົາເຈົ້າກຳລັງຊົນລະວົນກັນຫາເງິນຢູ່. ໂອ້ ຫົວໜ້າໃຫຍ່ເຮົາເດ້ ກຳລັງຫຼິ້ນກົງໄກ່ອີ່ຫຍັງຢູ່ ຫຼິ້ນໝາກກະລັອກໄດ້ທຸກຄົນເລີຍ. ໂອ້ ພະເຢຊູທັກເດ້. ທາງພຸ້ນກຳລັງຊົນລະວົນກັນປົງເຂົ້າຕົ້ມທີ່ເຂົາເຈົ້າຕົ້ມມື້ກີ້. ຕອນນີ້ກໍໜ້າຈະສຸກແລ້ວໄດ໋ນະ. ຢູ່ເຂດນີ້ຂາດບໍ່ໄດ້ກໍຄືເຂົ້າຕົ້ມນີ້ແຫຼະທຸກຄົນເອີຍ. ເຂົາເຈົ້າຕ້ອງໄດ້ເກັບ ຕ້ອງໄດ້ຫາໃຫ້ໄດ້ ຕ້ອງໄດ້ໄປຕົ້ມໃຫ້ມັນສຸກ ເພາະວ່າມັນເປັນຮີດຄອງປະເພນີທີ່ສຳຄັນຄືກັນ ຂາດບໍ່ໄດ້ເລີຍ. ອັນນີ້ນະ ເຂົາເຈົ້າຈະຈ້ຳຜີຈ້ຳຫຍັງນີ້ແຫຼະນະ. ຄົນກໍໜ້າຈະຊົນລະວົນ ສ່ວນທາງພຸ້ນກໍກຳລັງ ເຂົາເຈົ້າກຳລັງປະກາດເອີ້ນຫາຄົນໃຫ້ຮອບຟ້ອນອີ່ຫຍັງເລີຍ. ທາງນີ້ກໍກຳລັງຊິຮອບລຳວົງສາມັກຄີອີ່ຫຍັງເລີຍເດ້ນະ. ຜູ້ສາວກໍໜ້າຈະອອກແລ້ວທຸກຄົນເອີຍ. ເຊີນເດີ ຜູ້ທີສາມນີ້ແມ່ກະໂຕະເດີ. ຜູ້ທີສີ່ນີ້ແມ່ແຕງເດີ. ເຊີນເລີຍ ຜູ້ກະທານບຸນເດີ. ຜູ້ໃຈກາຜູ້ຖືພີ່ນ້ອງເອີຍ. ເປັນຮອບສຸດທ້າຍເດີພີ່ນ້ອງເອີຍ. ບ້ານໄກນີ້ພີ່ນ້ອງ ພີ່ນ້ອງ. ອັນນີ້ຄືໂຄສົກເລີຍເດ້ ເຂົາເຈົ້າກຳລັງປະກາດຫາຄົນໃຫ້ຟ້ອນຮອບລຳວົງນັ້ນທຸກຄົນໃນຍາມກາງເວັນເລີຍ. ຍາຍພໍ່ຄຳພີ່ນ້ອງເອີຍ. ຜູ້ທີສີ່ນີ້ຍາຍພໍ່ໃຫຍ່ເດີ ມາເພິ່ນວ່າເດີ. ໝໍ້ກຳລັງຮ້ອນເລີຍຕອນນີ້. ທາງນີ້ກຳລັງປະກອບບ່ອນທີ່ເຂົາເຈົ້າຢາກໜຶ້ງເຂົ້າ ຫຼືວ່າເຮັດກິນເຂົ້າເດ້. ທາງພຸ້ນກຳລັງຕຳເຂົ້າຂົ້ວ ຕຳເຂົ້າຂົ້ວ ຕຳອີ່ຫຍັງເລີຍ. ພໍບໍ່ ສ່ຳນີ້ບໍ່? ຕຸ້ມ ໂອ້ ທຸກຄົນເອີຍ ເຂົາເຈົ້າເຮັດແບບນີ້ເລີຍ. ເອົາ ພາກັນຕຳເລີຍແບບນີ້. ໂອ້ ເຂົາເຈົ້າ ຫາກະຄັ້ງແລກທີ່ເຄີຍເຫັນປະເພນີຢູ່ເຂດນີ້ແບບນີ້ນະ ເຂົາເຈົ້າຈະຕຳເຂົ້າສຸກແບບນີ້ເລີຍ. ເຂົາເຈົ້າພາກັນຕຳແບບນີ້ເລີຍ. ນີ້ ຕອນນີ້ມັນກໍກາຍເປັນສີດຳໝົດເລີຍ ເຂົ້າມື້ກີ້. ເອົາ ທຸກຄົນເອີຍ ຕອນນີ້ບ່າວເຄໄດ້ຍ່າງອອກຈາກຈຸດນັ້ນ ຫຼືວ່າຍ່າງອອກບ່ອນຈຸດທີ່ກຳລັງຊິມີງານແຕ່ງ. ວິດີໂອນີ້ເປັນວິດີໂອສາມບ້ານເລີຍ ບ່າວເຄໄດ້ຖ່າຍໃຫ້ທຸກຄົນໄດ້ເບິ່ງກັບງານແຕ່ງນະ ຢູ່ເຂດຊົນນະບົດທຸກຄົນເອີຍ. ເປັນສາມໝູ່ບ້ານ ສີ່ໝູ່ບ້ານເລີຍແຫຼະ. ໂອ້ ເຂົາເຈົ້າກຳລັງຊິຫາກິນ. ຊ່ວງນີ້ເປັນ ຊ່ວງນີ້ ຫຼືວ່າເດືອນນີ້ກະເປັນເດືອນທີ່ກຳລັງຊົນລະວົນກັບງານແຕ່ງງານນີ້ແຫຼະ. ໃຜໆກະເຈີງານແຕ່ງນີ້ແຫຼະທຸກຄົນເອີຍ. ໄປທາງໃດກໍຕ້ອງໄດ້ເຈີງານແຕ່ງ. ມີແຕ່ງານແຕ່ງທັງນັ້ນເລີຍ. ສ່ວນທາງນີ້ຄືເຮືອນທາງຝ່າຍເຈົ້າບ່າວນະ. ທຸກຄົນນະ ຕອນນີ້ບ່າວເຄກໍກຳລັງຊິຍ່າງເມືອບ້ານບ່າວເຄ. ມື້ອື່ນກໍມີງານແຕ່ງອີກ. ບ່າວເຄກໍບໍ່ໃຫ້ພາດເລີຍກັບການໃຫ້ທຸກຄົນໄດ້ເບິ່ງງານແຕ່ງນະ ສຳລັບມື້ອື່ນທຸກຄົນ.